ບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ຊິມາແກງໜໍ່ໄມ້ເດີ ໜໍ່ໄມ້ເຮົາສາມຍອດ ແຕ່ວ່າເຄິ່ງໜຶ່ງເອົາໄປທຸບ ເຄິ່ງໜຶ່ງຍຳເນາະ ເພາະວ່າໂຕມັນແກ່ໆ ເອົາໄປທຸບ ໂຕອ່ອນໆ ເອົາມາຍຳ ຖ້າເອົາໄປທຸບມັນຊິໝຸ່ນ. ຍຳແບບບ້ານໆ ໄປເລີຍ. ໜໍ່ໄມ້ຊ່ວງນີ້ຫຼາຍໆ. ອ່ອນແຮງ ສຽງດັງແປ້ງເປ້ງ ທຸບ ເອົາໄປທຸບ ທຸບໜໍ່ໄມ້. ສ່ວນຍອດປາຍມັນມາຍຳ ນີ້ ອ່ອນໆ. ຍອດນີ້ອ່ອນແຮງ ເຮັດຕອນໃຫຍ່ໆ ໜໍ່ໄມ້ນານີ້ ຈະໄດ້ກິນແຊບ. ທຸບແລ້ວກ່ອນແລ້ວ ຍຳບໍ່ທັນແລ້ວ. ເບິ່ງຫຼາຍໆ ນີ້ ເກັບໄວ້ຜັດກະເພົາເນາະ. ຫຼາຍບໍ່? ຫຼາຍ ແຕ່ແລ້ວກໍບໍ່ຫຼາຍ ເບິ່ງຫຼາຍໆ ນີ້ ແບ່ງໄວ້ເຄິ່ງໜຶ່ງ ເອົາໄປຜັດກະເພົາແຊບ ຜັດກະເພົາໜໍ່ໄມ້ແຊບເດີ. ເອົາໃນຫັ້ນກໍໄດ້ ນີ້ໂຕທຸບໃສ່ກ່ອນແລ້ວ ເຕັມແລ້ວເນາະ ໜໍ່ໄມ້ສາມຍອດ ຕົ້ມໃສ່ໝໍ້ໄຟຟ້ານີ້ຈືດໄວ ໃສ່ແກັສມັນເປືອງແກັສ. ນີ້ ໂອ້ ເຕັມເລີຍ ເພີ່ມນ້ຳອີກ ເພີ່ມນ້ຳນະ. ປິດຝາໄວ້ເດີຈ້າ. ນີ້ຍານາງເຮົາງາມ ເອີຍ ບໍ່ແມ່ນຍານາງ ຜັກຂະແຍງເຮົາອ່ອນອຸລຸຍເລີຍ ງາມຂະໜາດ ແຕ່ບໍ່ແມ່ນຜັກຂະແຍງນາດອກ ຂະແຍງຊ້າງ ແຕ່ວ່າຍອດນ້ອຍໆ ຊີ້ມັນຊິຫອມກວ່າ ອ່ອນໆ ເລີຍ. ນີ້ພິເສດແກງໃສ່ຕັກກະແຕນ ດັກແດ້ ດັກແດ້ມັນໆ ນີ້ເຂົາທອດແລ້ວເນາະ ເຮົາກໍມາແກງໄດ້ແຊບ ຊື້ 50 ບາດ ຫຼາຍເຕີບຢູ່. ນີ້ໃສ່ບັກອຶພ້ອມ ບັກອຶໜ່ວຍບັກໃຫຍ່ໆ ດຽວຜ່າກ່ອນ ຂອບຄືທຸລຽນ. ເອົາ ຜ່າບັກອຶ ຜ່າບັກອຶກ່ອນ ໜຽວຄືພໍ່ຄ້າບອກ ໂອ້ຍ ລາວວ່າໜຽວຄັກ ໜຽວຄັກ ລາວວ່າ ບໍ່ໜຽວເອົາມາເຕະເດ້ ເຕະພໍ່ຄ້າ ໜຽວຢູ່ 110 ບາດ ໄດ້ຕິດຕໍ່ກັບບໍ່ຫຼຸດ ເຕີມໝາກນາວໃຫ້ ໝາກນາວສີ່ໜ່ວຍ ແນ່ 2 ກີບແນ່ ນີ້ກັບນີ້ ແຕ່ຂ້ອຍມັກກິນເດ້ ໃສ່ບັກອຶມັນກໍ ແຕ່ວ່າໜຽວແທ້ ໜຽວຄືລາວວ່າຢູ່ ບໍ່ໄດ້ເຕະລາວດອກ ລາວວ່າບໍ່ໜຽວນີ້ເຕະລາວໄດ້ໂລດ ລາວວ່າ ຊິບໍ່ໄດ້ເຕະຄືລາວວ່າຢູ່. ຝົນຕົກບໍ່ແຮງດອກ ລົມແຮງ ພາດໜຽວແທ້ ງາມຢູ່ເດ້ ບວກໜຽວໃຈ ໜຽວແຮງ. ນີ້ປາດມາແລ້ວ ຂວາດໃນມັນອອກ ໃນທາງໃນ. ຕອນນີ້ຝົນຕົກ ອາກາດດີໆ ພໍຢາກເຮັດກັບເຂົ້າຢູ່ ອາກາດດີຊີ້ ຖ້າບໍ່ອາກາດຮ້ອນແຮງບໍ່ຢາກເຮັດເນາະ. ຝົນຕົກກໍຊິອາກາດດີ ວ່າຢາກເຮັດຢູ່ກັບເຂົ້າ ປົກກະຕິນະຮ້ອນໆ. ເອົາອອກໃນແລ້ວກໍປອກເປືອກໄກ່. ນີ້ ມືດແຮງ ເປີດໂລດ. ປອກແລ້ວແລ້ວ ເອົາມາຜ່ານເປັນຕ່ອນນ້ອຍໆ. ໜຽວຄືລາວວ່າຢູ່ ແຕ່ບໍ່ຮູ້ວ່າຊິມັນບໍ່. ມັນເໜຽວ ມັນໜຽວສຸດໂລດ ຖ້າຟັກທອງ ມັນຫາຍາກຢູ່ເດ້ ມັນໜຽວສຸດ. ຢູ່ບ້ານນາຊາຍຫຼາຍບໍ່? ຮະ? ຫຼາຍ ງາມຂະໜາດ. ອັນນີ້ຢານາງເນາະ ດຽວເຮົາໄປປັ່ນ. ນີ້ເຮົາຊິມາຕຳເຂົ້າເບືອເນາະ ໃສ່ຫອມແດງ ແລ້ວກະເຂົ້າໜຽວແຊ່ ຜັກຜິງແຫ້ງ ຕຳເລີຍ ຕຳແຫຼກໆ. ແຫຼກບໍ່ເນາະ? ບໍ່ແຫຼກກໍບໍ່ໄດ້ກິນເຂົ້າ. ຕຳແຫ້ງໆ. ມາເບິ່ງຕົ້ມໜໍ່ໄມ້ເຮົາຕໍ່ ຕະແດງ ປາດ ເຕັມໝໍ້ ຕົ້ມໄວ້ປະມານ 20 ກວ່ານາທີພຸ້ນແຫຼະ ກວ່າຊິຈືດ. ໜໍ່ໄມ້ເຮົາຈືດແລ້ວ ກົດບວກໆໆໆ. ເຮົາຊິຕັກໜໍ່ໄມ້ນະ ໜໍ່ໄມ້ເຮົາຈືດແລ້ວ ຕັກໄປແກງເລີຍຈ້າ. ຕັກເອົາເຄິ່ງໜຶ່ງ ເອົາເຄິ່ງໜຶ່ງເອົາໄວ້ຜັດກະເພົາ. ໂອ້ ຮ້ອນ. ນີ້ເຮົາຕຽມເຄື່ອງແກງມາລຽບຮ້ອຍ. ອັນນີ້ນ້ຳຢານາງເນາະ ເຮົາປັ່ນແລ້ວ. ໜໍ່ໄມ້ທີ່ເຮົາຕັກມາໜຶ່ງຖ້ວຍ ໃສ່ລົງໄປ. ຕາມດ້ວຍຜັກທອງ ຫຼື ບັກເອີຂອງເຮົາທີ່ຕຽມໄວ້ເນາະ ໃສ່ລົງໄປເລີຍ. ໃສ່ບັກເອີແລ້ວ ເຮົາກໍໃສ່ເຫັດຫູໜູທີ່ເຮົາຕັດຕີນລຽບຮ້ອຍເນາະ. ຜັກຂະແຍງກໍໃສ່ພ້ອມກັນໜ້ອຍໜຶ່ງ ເພາະວ່າເອົາໄວ້ໃສ່ຕອນມັນສຸກສຸດທ້າຍ. ຜັກຂະແຍງໃສ່ໄປ ເພາະວ່າມັນຕິດນຳ ບໍ່ເປັນຫຍັງເນາະ. ນີ້ແກງໜໍ່ໄມ້ ຫຼື ແກງບັກເອີກໍບໍ່ຮູ້ ຫຼາຍແຮງ. ດຽວໄປຄ້າງໝໍ້ກັນ. ເຕັມໝໍ້ເລີຍ ແກງໜໍ່ໄມ້ເຮົາ. ເປີດແກັສ. ເຮົາກໍຊິຕົ້ມນ້ຳຢານາງກ່ອນເນາະ. ຖ້າມັນຮ້ອນແລ້ວຄ່ອຍເອົາເຂົ້າເບືອທີ່ເຮົາຕຳໄວ້ນະ ທີ່ເຮົາຕຽມໄວ້ ເອົາມາລົງທີຫຼັງເນາະ. ຖ້າເອົາໃສ່ກ່ອນແລ້ວມັນຄົນບ່ອຍນະ ເມື່ອຍ ເມື່ອຍກ້າມແຂນ. ໃຫ້ນ້ຳມັນພົດກ່ອນ ແລ້ວຕັກເອົານ້ຳຮ້ອນໄປລະລາຍກ່ອນເນາະ ຈະໄດ້ງ່າຍ. ປິດຝາໄວ້ກ່ອນ ຖ້າມັນພົດຈັ່ງມາເບິ່ງອີກລອບໜຶ່ງ. ຕອນນີ້ຝົນຕົກແຮງໆ ສຽງຝົນດັງຂະໜາດ. ປິດໜ້າຕ່າງແລ້ວ. ດຽວຊິມາໃສ່ນ້ຳເຂົ້າເບືອເນາະ. ອັນນີ້ເຂົ້າເບືອເຮົາເອົານ້ຳປະສົມໃສ່ແລ້ວ ມັນຈະໄດ້ແບບລະລາຍງ່າຍ ຈະໄດ້ບໍ່ຕິດກົ້ນໝໍ້. ໃສ່ມັນເບິດເລີຍ. ໃສ່ເຂົ້າເບືອແລ້ວຕ້ອງຄົນເນາະ ຖ້າບໍ່ຄົນນີ້ຕິດກົ້ນໝໍ້ແນ່ນອນ ເພາະວ່າມັນຍັງບໍ່ທັນລະສຸກເດ້. ຕ້ອງຄົນກ່ອນ. ເຮົາກໍລໍແຕ່ບັກອຶສຸກແລ້ວກະແລ້ວເນາະ. ແກງໜໍ່ໄມ້ກໍງ່າຍໆ ເອົາໃສ່ຜັກຂະແຍງຂັ້ນຕອນສຸດທ້າຍ. ອໍ ລືມ ຍັງບໍ່ໄດ້ປຸງເນາະ ດຽວຊິມາປຸງເລີຍ. ເຄື່ອງປຸງເຮົາກໍມີແຕ່ສາມຢ່າງຫັ້ນແຫຼະ. ໃສ່ເກືອລົງໄປ ເກືອນິດໜຶ່ງ ເກືອ ຕາມດ້ວຍຜົງຊູລົດ ຊິໃສ່ຫຼາຍແດ່ຈັກໜ້ອຍເນາະ ຈະໄດ້ນົວໆ ເຄິ່ງທັບພີ ບໍ່ເຄິ່ງດອກ ປະມານນັ້ນ ເກືອບເຄິ່ງ. ສຸດທ້າຍກໍຄືນ້ຳປາແດກເນາະ ໃສ່ລົງໄປເລີຍ ໜຶ່ງຊ້ອນ ສອງຊ້ອນ ໃສ່ສາມຊ້ອນກໍໄດ້ ເພາະວ່າປາແດກປຸງກໍນົວຢູ່ແລ້ວ ກໍເລີຍບໍ່ໄດ້ໃສ່ຫຍັງມາກມາຍດອກ. ແຄ່ນີ້ກໍເປັນຕາແຊບ ຫອມ ຫອມມາແລ້ວ ສີສັນກໍເລີ່ມມາແລ້ວ. ແກງໜໍ່ໄມ້ແບບບ້ານໆ ບໍ່ໄດ້ໃສ່ເນື້ອສັດຫຍັງເນາະ. ແຕ່ຄລິບກ່ອນເນາະ ໃສ່ໝູສາມຊັ້ນ, ຄລິບນີ້ບໍ່ໄດ້ໃສ່ ໃສ່ແຕ່ຜັກກັບໜໍ່ໄມ້. ຊິເນັ້ນໝາກອຶເນາະ, ມັກກິນໝາກອຶ ໝາກອຶແບບຫຼາຍໆ. ສຸດທ້າຍເນາະ ເຮົາຊິເອົາໃສ່ຕັກກະແຕນກັບດັກແດ້ລົງເລີຍເນາະ. ອັນນີ້ຕັກກະແຕນທີ່ເຮົາຊື້ມາ ໃສ່ລົງໄປເລີຍ. ໂອ້ ໜ້າກິນຂະໜາດ. ໃສ່ຕັກກະແຕນລົງໄປ ສີສັນເລີ່ມມາ. ຕັກກະແຕນແລ້ວເຮົາກະຄົນເນາະ. ເຮົາໃສ່ຜັກຂະແຍງໜ້ອຍໜຶ່ງ ເພາະວ່າໄວ້ຖ່າຍຮູບແບບສວຍໆ. ນີ້ ໜ້າກິນຂະໜາດ ດັກແດ້ ຕັກກະແຕນ. ເປັນຕາແຊບ ເປັນຕາແຊບ. ຂັ້ນຕອນສຸດທ້າຍກໍຄືໃສ່ຜັກຂະແຍງເນາະ, ແຕ່ວ່າຕອນນີ້ໝາກອຶເຮົາຍັງບໍ່ທັນເປື່ອຍ, ລໍໝາກອຶເປື່ອຍກ່ອນຈັ່ງໃສ່ຜັກຂະແຍງ. ຂັ້ນຕອນສຸດທ້າຍກໍຄືແລ້ວແກງໜໍ່ໄມ້ເຮົາ. ຫອມ ຕອນນີ້ຫອມສຸດໆ. ປິດຝາໄວ້ກ່ອນເນາະ, ລໍໝາກອຶສຸກຈັ່ງເອົາໃສ່. ແທນແທນແທນ ນີ້ແກງໜໍ່ໄມ້ເຮົາສຸກແລ້ວເດີ, ໝາກອຶກໍເປື່ອຍແລ້ວ. ຂັ້ນຕອນສຸດທ້າຍເຮົາກໍໃສ່ຜັກຂະແຍງລົງໄປ. ນີ້ຫອມຫວນເລີຍແບບນີ້ ຫອມຜັກຂະແຍງ. ຊິປິດແກັສໄດ້ເລີຍເນາະ, ເຮົາໃສ່ແລ້ວ ຈະໄດ້ແບບຫອມອົບອວນ. ຫອມຂະໜາດ ໜ້າກິນສຸດໆໄປເລີຍ. ມາເດີ ມາກິນເຂົ້າແລງນຳກັນ. ແກງໜໍ່ໄມ້ໃສ່ຕັກກະແຕນ ໃສ່ດັກແດ້ ໃສ່ໝາກອຶ ເຫັດຫູໜູ ຫອມໆ ຜັກຂະແຍງ. ໂອ້ຍ ນີ້ແຫຼະສະຫວັນບ້ານນາ. ຂອງກິນແບບບ້ານໆເຮົາ ໄດ້ກິນສ່ຳນີ້ກໍຖືວ່າແຊບແລ້ວ. ບໍ່ໄດ້ຫຼູຫຼາ ແຕ່ວ່າກິ່ນອາຍບ້ານເກີດ. ຂ້ອຍຊິມເບິ່ງແລ້ວເນາະ ພໍດີ ບໍ່ຕ້ອງປຸງເພີ່ມຫຍັງເລີຍ. ປຸງສ່ຳນັ້ນແຫຼະ. ຫອມຫວນໆ ມາເດີ ກິນເຂົ້າ. ອາກາດດີ ບັດນີ້ຝົນຕົກພ້ອມ. ຝົນກໍຕົກ ກິນແກງໜໍ່ໄມ້ຮ້ອນໆ ຖືວ່າສຸດຍອດເລີຍແຫຼະ. ນີ້ ຄລິບນີ້ກໍອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.